ສະບາຍດີທຸກຄົນ ມາພົບຄົວແມ່ປຸ້ຍອີກແລ້ວ ໃນເມນູຂົ້ວພິກຫຍວກໃສ່ສັນຄໍໝູເນາະ. ກ່ອນອື່ນໝົດ ແມ່ປຸ້ຍຈະຈຽວຜັກທຽມໃຫ້ຫອມໆເນາະທຸກຄົນ. ຫຼັງຈາກຈຽວຫອມແລ້ວ ແມ່ປຸ້ຍຈະເອົາຊີ້ນສັນຄໍໝູທີ່ແມ່ປຸ້ຍເອືອບໝັກໄວ້ເນາະທຸກຄົນ. ເອືອບກໍບໍ່ມີຫຍັງຫຼາຍເນາະ ກໍໃສ່ຂະໜໍ່, ແປ້ງນົວ, ນ້ຳຕານ, ຊອດຝາຂຽວ ທຳມະດາແຫຼະ. ທີເດັດເນາະທຸກຄົນ ຄືເຮົາໃສ່ນ້ຳມັນໝັກໄປນຳເດີ ຈະເຮັດໃຫ້ຊີ້ນເຮົານັ້ນນຸ້ມ ແລ້ວກໍອ່ອນເດີ. ອັນນີ້ສູດເດັດເລີຍ. ຫຼັງຈາກແມ່ປຸ້ຍຄົນໄປຄົນມາ ຊີ້ນພໍມັນໝາດໜ້ອຍໜຶ່ງ ແມ່ປຸ້ຍຈະເອົາພິກຫຍວກລົງ ແລ້ວຕຳດ້ວຍນ້ຳມັນຫອຍເນາະທຸກຄົນ. ນີ້ໃສ່ພິກໄທນຳເດີ. ແລ້ວຈາກນັ້ນແມ່ປຸ້ຍຈະຜັດໄປຜັດມາເນາະທຸກຄົນ ຜັດຈົນແບບວ່າເຮົາຮູ້ສຶກວ່າພິກຫຍວກແບບຂອງເຮົາຫັ້ນເນາະ ໃກ້ຊິສຸກແລ້ວເນາະ ມີສີສັນອີ່ຫຍັງງາມແລ້ວເນາະ. ແລ້ວແມ່ປຸ້ຍຈະເຕີມນ້ຳລົງໄປເດີທຸກຄົນເດີ ເພາະວ່າຢາກມັກໃຫ້ມີນ້ຳໜ້ອຍໜຶ່ງເນາະ ກິນກັບເຂົ້າເຈົ້າຫັ້ນນະເນາະ. ນີ້ເນາະ ແມ່ປຸ້ຍຈະເຕີມນ້ຳລົງໄປເດີ. ຫຼັງຈາກເຕີມນ້ຳລົງໄປແລ້ວ ກໍເທົ່າທີ່ເຫັນນີ້ລະທຸກຄົນ ປະມານນີ້ເນາະ. ຊ່ວງນີ້ກິນເມນູທີ່ມີໃນຕູ້ໄປກ່ອນເນາະ ຈະສິ້ນເດືອນແລ້ວເດ້ທຸກຄົນ ຊິສິ້ນໃຈແລ້ວ ກໍເລີຍມີຫຍັງກະໃນຕູ້ເຢັນກະເກັບມາກິນກ່ອນເນາະ. ທຸກຄົນວ່າເປັນຕາແຊບບໍ່?